ພະນັກງານຫຼັກແຫຼ່ງເມືອງເຊໂປນໄດ້ຮັບການຍົກລະດັບດ້ານການບໍລິຫານທົ່ວໄປ. ຕອນເຊົ້າວັນທີ 14 ກຸມພາ 2017 ຢູ່ຫ້ອງປະຊຸມຊັ້ນ 2 ຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມຝຶກອົບຮົມການບໍລິຫານທົ່ວໄປໃຫ້ແກ່ຜູ້ບໍລິຫານຂັ້ນເມືອງຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ວິໄຊ ພັນດານຸວົງ ຄະນະກະຊວງ ຮອງລັດຖະມົນຕີກະຊວງພາຍໃນ ທັງເປັນຜູ້ຊີ້ນຳຂົງເຂດລັດຖະກອນ, ທ່ານ ວົງໄຊ ໄຊຍະຈັກ ຮອງເຈົ້າເມືອງເມືອງເຊໂປນ, ເຂົ້າຮ່ວມມີພະແນກພາຍໃນແຂວງ, ຫ້ອງການພາຍໃນເກົ້າເມືອງຂອງແຂວງ ແລະ ບັນດາຫ້ອງການຕ່າງໆທີ່ຂຶ້ນກັບເມືອງເຊໂປນ ຈຳນວນ 26 ທ່ານ. ທ່ານ ວິໄຊ ພັນດານຸວົງ ກໍໄດ້ກ່າວເປີດກອງປະຊຸມ, ເຊິ່ງທ່ານໄດ້ຮຽກຮ້ອງມາຍັງຜູ້ເຂົ້າຮ່ວມທັງໝົດ ຈົ່ງພ້ອມກັນເອົາໃຈໃສ່ສຶກສາຄົ້ນຄວ້າຮ່ຳຮຽນເອກະສານຕ່າງໆ, ເຈາະຈີ້ມບັນຫາຕ່າງໆທີ່ຍັງບໍ່ທັນເຂົ້າໃຈ ກ່ຽວກັບການບໍລິຫານທົ່ວໄປຢ່າງກົງໄປກົງມາ, ພ້ອມທັງກ່າວເປີດຊຸດອົບຮົມຂຶ້ນຢ່າງເປັນທາງການ. ຈຸດປະສົງແມ່ນເພື່ອສົນທະນາ ແລະ ແລກປ່ຽນບົດຮຽນ ກ່ຽວກັບວຽກງານຄຸ້ມຄອງລັດຖະກອນ, ໂດຍສະເພາະແມ່ນກົດໝາຍວ່າດ້ວຍພະນັກງານລັດຖະກອນ, ຍົກລະດັບຄວາມຮູ້ຄວາມສາມາດດ້ານການບໍລິຫານໃຫ້ແກ່ຫົວໜ້າຫ້ອງການ ແລະ ຮອງຫ້ອງການຂັ້ນເມືອງ, ເພື່ອເຮັດໃຫ້ຜູ້ເຂົ້າຮ່ວມສາມາດຮັບຮູ້ ແລະ ເຂົ້າໃຈໃນດ້ານທີ່ຕົວຈິງໃນການບໍລິຫານທີ່ມີປະສິດທິພາບ ແລະ ປະສິດທິຜົນ. ເອກະສານທີ່ນຳມາຝຶກອົບຮົມຄັ້ງນີ້, ຄວາມຮູ້ພື້ນຖານກ່ຽວກັບການປົກຄອງ, ການພັດທະນາ, ການແກ້ໄຂຂໍ້ຂັດແຍ່ງ ແລະ ການເຈລະຈາຕໍ່ລອງ, ການສົ່ງເສີມຄວາມຮູ້ຄວາມສາມາດດ້ານການຄຸ້ມຄອງ ແລະ ນຳພາ, ການບໍລິຫານບຸກຄະລາກອນ, ທີມງານທີ່ມີປະສິດທິພາບ ແລະ ການຮ່າງເອກະສານ. ກຳນົດການຝຶກອົບຮົມແມ່ນ 4 ວັນ, ເລີ່ມແຕ່ວັນທີ 10 ກຸມພາ 2017 ຈຶ່ງສຳເລັດ.